ນີ້ລະພີ່ນ້ອງເອີຍ ອາດຊິມອມແມມແດ່ເດີ ອ້າຍປືກໍໄດ້ ຕ້ອງຂໍອະໄພນຳ ເພາະວ່າລາວຫາຂຶ້ນມາຈະເກັບຖ່ານເນາະ. ເອົາ ບໍ່ລົບກວນໃຫ້ໂຕແລ້ວ ໄປທອດເລີຍກິ ເອົາໄປໂລດ. ທອດເປັນຢູ່ບໍ່ລະ? ເອົາເດີ ເຄື່ອງອັນສອງຄົນໄປທອດນະ ຊິເອົາຫຍັງແດ່ກໍໄດ້ ປຸງເລີຍ. ໄປ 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 ໂຕໄປຊ່ອຍກັນເຮັດ ຢາກເຂົ້າເພິ່ນເຫັນໄຂ່. ປະຫວັດກໍມາຮອດມືຫຼວງພໍ່ສີທົນ ຫຼວງພໍ່ສີທົນກໍສ້າງປະຕູ ຂອງມີຫຍັງໃຊ້ຈ່າຍໃນນີ້ກໍເຮັດແລ້ວເນາະ. ເຮັດໃຫ້ມັນແລ້ວນະ ເຮັດມັນແລ້ວ ນ້ອຍຊິຂໍນັບເບິ່ງກ່ອນເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໃບນີ້ 1 ລ້ານໄດ໋ນີ້ເນາະ. 1 ລ້ານ ນີ້ເດ້ ແລ້ວຂະນ້ອຍຊິໄປຈົດໄວ້ໃຫ້ຢູ່ກະດານເດີ ຈົດຊື່ແມ່ລິຊາ ໄດ້ໂມທະນານຳແລ້ວ 1 ລ້ານກີບ. 1 ລ້ານກີບ. ໂດຍ ເອົາ ຮອດມືຫຼວງພໍ່ສີທົນລະເດີ. ແມ່ລິຊາເອີຍ ເອົາ ໃຫ້ຫຼວງພໍ່ໃຫ້ພອນເພິ່ນເລີຍ. ຮອດມືຍາພໍ່ສີທົນເດີບາດນີ້ ແມ່ອອກຫຼວງຊ້າເນາະ. ຮັບພອນເດີບາດນີ້. ຍະຖາ ວາລິວະຫາ ປູຣາ ປະລິນຕຸ ຕິນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດທິຕັງ ຕຸມຫັງ ຂິບປະເມວະ ສະມິດຊະຕຸ ນິ ພາຈັນຕຸ ພະລະໂສ ຍະຖາ ທີລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ໂຕ ພີ່ນ້ອງ ໄດ້ໄຂ່ມາກໍຕຽມໄປທອດໄປຫຍັງເລີຍບໍ່ກິ? ຢາກເຂົ້າບໍ່? ໄອ້ໂຕເຄີຍຊື້ເປັນແຜງແບບນີ້ມາກິນຢູ່ບໍ່? ບໍ່. ອໍ ຕຽມຊິໄປທອດແລ້ວນີ້ເນາະ. ທອດກິນກັບຫຍັງກິ? ກິນກັບເຂົ້າຊື່ໆນີ້ ບໍ່ມີຕຳໝາກຖົ່ວໝາກຖົ່ວແຫຼະ. ທອດກິນກັບເຂົ້າຢູ່ເລີຍ. ໂດຍ. ອໍ ເອົ້າ ຜູ້ນັ້ນນະຈ້ະ ລູກໃຜຫັ້ນນະ? ລູກເອີຍ. ໂອ້ ອັນລູກ ອັນນ້ອງສາວຈອກນະບໍ່? ໂດຍ. ເພິ່ນມາເກັບຖ່ານນຳ. ໂດຍ. ນີ້ລະພີ່ນ້ອງເອີຍ ອາດຊິມອມແມມແດ່ເດີ ອ້າຍປືກໍໄດ້ ຕ້ອງຂໍອະໄພນຳ ເພາະວ່າລາວຫາຂຶ້ນມາຈະເກັບຖ່ານເນາະ. ເອົາ ບໍ່ລົບກວນໃຫ້ໂຕແລ້ວ ໄປທອດເລີຍກິ ເອົາໄປໂລດ. ທອດເປັນຢູ່ບໍ່ລະ? ເອົາເດີ ເຄື່ອງອັນສອງຄົນໄປທອດນະ ຊິເອົາຫຍັງແດ່ກໍໄດ້ ປຸງເລີຍ. ໄປ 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 ໂຕໄປຊ່ອຍກັນເຮັດ ຢາກເຂົ້າເພິ່ນເຫັນໄຂ່ອົດບໍ່ໄດ້ ຫິວເນາະ. ສ້າງເປັນພີ່ນ້ອງເອີຍ ເສົາເຮືອນນີ້ກະ ໂອ້ ໃຊ້ການບໍ່ໄດ້ແລ້ວ ດອກແລ້ວເນາະ. ກິນຫຼາຍແທ້ ໝໍກີ້ນີ້ກິນເບິດບໍ່ຊ່ຳນະ? ລູກອ້າຍກິນບໍ່ໄດ້ເບິດຮອດສອງໜ່ວຍເທື່ອໄດ້ ສອງຄົນກໍໄດ້. ໂຕ ໄກ່ເປັດກໍຫຼາຍໂຕເຕີບຢູ່ອັນນີ້ເນາະ ພໍຊິໄດ້ຄ້ຳໄດ້ຂາຍເນາະ. ໂຕ ສູ້ຕໍ່ໄປ ໃຫ້ເພິ່ນຈັກມື້ຊິເປັນຂອງເຮົາເນາະ. ເທື່ອມີຜູ້ຢາກເຮັດຮ້ານໃຫ້ແຮງເຕັກແລ້ວ ເຮັດຮ້ານສ້ອມແປງໃຫ້ ລົງທຶນໃຫ້ ໄດ້ອາຊີບລ້ຽງຄອບຄົວລ້ຽງແມ່ເລີຍ. ຜູ້ສາວອາດຊິເບິ່ງເຮົາໄດ້ບາດນີ້ ເຮົາມີອາຊີບຕິດໄມ້ຕິດມື. ມີບ່ອນເຮັດບ່ອນສ້າງ ມັນກໍຫຼຽວແລ້ວ. ແມ່ນແລ້ວ ຢ່າງເຮົາກໍເປັນຄົນລາວ ສັນຊາດລາວແທ້ໆ ມີບັດປະຊາຊົນເນາະ. ໂດຍ. ຖ້າເກີດວ່າເຮົາເກັບໄດ້ ເຮົາກໍຝາກໄວ້ເງິນ ໄວ້ລົງທຶນໄປເລື້ອຍໆ ສ້າງອະນາຄົດເນາະ. ໂດຍ. ຜູ້ສາວອາດຊິຫັນມາເບິ່ງເຮົາເອງດອກບັດນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ຄົນຂະຫຍັນ ອາດຊິມີຜູ້ໃຫຍ່ເພິ່ນເບິ່ງເຫັນກໍເປັນໄປໄດ້ພີ່ນ້ອງ. ເຮົາກໍມາຊ່ອຍເຫຼືອເພິ່ນ ຄືເຫັນນີ້ແຫຼະ ເຮືອນຊານລານແປ້ນກໍໄດ້ ເອົາຖົງຢາງດຳພີ່ນ້ອງ ເຮັດຝາເຮືອນບ່ອນຢູ່ບ່ອນນອນ ເອົານິ້ວຈຸກນີ້ບໍ່ໄດ້ໄດ້ເດ້ນີ້ ມັນຂາດ. ເບິ່ງ ຊິໃຫ້ເບິ່ງ ອັນເຮືອນຫຼັງນີ້ ເຮືອນເກົ່າສະໄໝດຶກດຳບັນບູຮານ ເພິ່ນມ້າງອອກມາ ເສົາມັນກະບໍ່ໄດ້ຮອດ 2 ປີດອກພີ່ນ້ອງເອີຍ ເສົາເຮືອນນີ້ ເພາະວ່າມັນເປັນໄມ້ໜອມ ໄມ້ອ່ອນ ໄມ້ຈິກ ນັ້ນເດ້. ລາວກໍເຮັດຂຶ້ນໄປພໍໄດ້ຢູ່ນີ້ແຫຼະ ເສົາເກົ່າມັນພັດດອກເບິດແລ້ວ ໂຕມ້າງອອກອັນນັ້ນນະ ເລີຍເຮັດໄປນີ້ແຫຼະພີ່ນ້ອງ. ແຜ່ນຝານີ້ກະບໍ່ແມ່ນໄດ້ທຶນລາວເອງນະພີ່ນ້ອງເອີຍ ຝາກະຈາດນີ້ເປັນທຶນຫຼວງພໍ່ສີທົນ ບໍ່ແມ່ນ ຫຼວງພໍ່ຫຍັງເກາະ ຫຼວງພໍ່ສີທົນເນາະ. ພໍ່ທອງໄຫຼ. ຫຼວງພໍ່ສີທົນກັບຫຼວງພໍ່ທອງໄຫຼເພິ່ນບໍລິຈາກໃຫ້. ໂອ້ ແມ່ນລະ ຫຼວງພໍ່ສີທົນ ພີ່ນ້ອງເອີຍ ກັບຫຼວງພໍ່ທອງໄຫຼເພິ່ນໄດ້ອີ່ຕົນສົງສານ ເພາະວ່າສັງເປີ້ນີ້ເປັນສັງກະລີວັດເພິ່ນເດ້ ເພິ່ນກໍເລີຍຊ່ອຍເຫຼືອພີ່ນ້ອງ ເອົາຜ້າອອກ ອອກແຜ່ນອອກຜ້າຊ່ອຍພີ່ນ້ອງເອີຍ. ນີ້ແຫຼະຄົນດີ ກໍບໍ່ອຶດແຕ່ຜູ້ຢາກຊ່ອຍຫັ້ນແຫຼະພີ່ນ້ອງ. ຄັນເຮົາຂະຫຍັນ ພໍໄດ້ຢູ່ໄດ້ເຊົາໄດ້ກິນ ແຕ່ວ່າໄຮ່ນາຕາກ້າລາວກໍບໍ່ມີດອກ ເຮັດກໍໄດ້. ລາວກໍອາໄສເຂົ້າຫຼວງພໍ່ສີທົນຫັ້ນແຫຼະ ຄົນລົງໃສ່ບາດຢາດນ້ຳ ລາວກໍຈົກໄວ້ຝາກສັງກະລີລາວ ພໍໄດ້ລ້ຽງລູກຊ່ອຍເພິ່ນເນາະ. ເອົາ ຄັນຊັ້ນອັນນັ້ນກ່ອນເດີ ຂ້ອຍຊິລົງຫາຫຼວງພໍ່ກ່ອນເດີ. ໂດຍ. ຢ້ານເພິ່ນໄປອອກຈາກວັດແລ້ວບໍ່ເຫັນເພິ່ນໄດ໋ເນາະ. ໂດຍ. ມີວຽກກັບເພິ່ນຢູ່ເດ້ດຽວນີ້ ໄປເບິ່ງປະຕູໂຂງຫຼວງພໍ່ຊະກ່ອນ. ຈັ່ງໃດກໍຂອບບຸນຂອບຄຸນທາງແມ່ລິຊາຫຼາຍໆເດີ ທີ່ຊື້ເຂົ້າ ຊື້ໝີ່ ຊື້ອາຫານການກິນ ຊື້ໄຂ່ ຊື້ເຄື່ອງຄົວໃຫ້ອ້າຍປຶ້ ມື້ນີ້ກໍໄດ້ພີ່ນ້ອງເອີຍ. ເຮົາເຂົ້າມາແລ້ວກໍຊິໄປແລ້ວ ບາດນີ້ນ້ອງໆເພິ່ນເຫັນໄຂ່ກໍອົດບໍ່ໄດ້ເລີຍ ດັງໄຟເທິບຂຶ້ນທອດເລີຍຫັ້ນນະພີ່ນ້ອງ. ບໍ່ແມ່ນໄດ໋ທຳມະດາ ຫິວເຂົ້າແຮງເບິ່ງນີ້ເນາະກິ. ອັນເດ້ເຂົ້າພໍດີ ຍັງໜ້ອຍໜຶ່ງພໍດີພີ່ນ້ອງເອີຍ ໃນສອບຂຽວຫັ້ນລະ ກໍໄດ້ເຂົ້າມາໃຫ້ເພິ່ນສອງກະສອບພໍດີ ຊິກິນໄດ້ດົນເຕີບຢູ່ດອກບັດນີ້ພີ່ນ້ອງເອີຍເນາະ. ຜູ້ຝາກເງິນມາຊື້ກະອີ່ມອົກອີ່ມໃຈ ໄດ້ບຸນພີ່ນ້ອງເອີຍ. ວັດກະບໍ່ໄດ້ໄກປານໃດພີ່ນ້ອງ ຢູ່ກາງບ້ານ ແຕ່ວ່າເຮືອນອ້າຍປຶ້ນີ້ຊິຢູ່ຊົນບ້ານ ຊົນບ້ານອັນໃຫຍ່. ເຮົາຊິໄດ້ໄປຊະກ່ອນບັດນີ້. ນີ້ລະ ໄດ້ລົດແລ້ວກໍພາຫະນະກໍສຳບາຍພີ່ນ້ອງເອີຍ ບາດນີ້ສຳບາຍຈັກເລັກຈັກໜ້ອຍ. ເວລາຜູ້ໃຫຍ່ເພິ່ນໃຊ້ເປັນສະພານບຸນກໍຊິງ່າຍແບບນີ້ລະ. ເຮົາກໍແກ່ເຂົ້າແກ່ນ້ຳ ເຄື່ອງຂອງກໍໄດ້ຫຼາຍເຕັມທີ່ ສູ້ສຸດຄວາມສາມາດຊະກ່ອນພີ່ນ້ອງເອີຍ. ເຮົາກໍໄດ້ ເມຍກໍໄປຂາຍເຄື່ອງ ພໍໄດ້ມາຜ່ອນລົດ. ຖ້າເກີດວ່າມື້ໃດຜ່ອນບໍ່ທັນ ບໍ່ມີເງິນໄປຜ່ອນ ຂະເຈົ້າກໍຊິມາເອົາລົດຄັນນີ້ລະຄືນບາດນີ້ ກໍຊິບໍ່ມີຄືເກົ່າ. ເຮົາອາໄສດາວລົດມານີ້ ເພື່ອໃຫ້ຜູ້ໃຫຍ່ເພິ່ນອັນ ໃຫ້ເປັນສະພານບຸນ ແກ່ໄປໃສມາໃສກໍຊິງ່າຍແບບນີ້ແຫຼະພີ່ນ້ອງ. ແຕ່ວ່າອ້າຍສົມປະດິດເພິ່ນໃຫ້ໄປແຈກເຄື່ອງ ກໍຍັງບໍ່ໄດ້ໄປຢູ່. ເຄື່ອງກໍຕຽມໄວ້ແລ້ວພີ່ນ້ອງເອີຍ ຫຼາຍອັນຫຼາຍຢ່າງຢູ່. ເພາະຫ້ອງພັດອາກາດຮ້ອນ ກໍຊິບໍ່ພ້າວປານໃດນີ້. ຄັນໜາວກໍຊິພ້າວຢູ່ດອກ. ນີ້ຮ້ອນແຮງພີ່ນ້ອງ ອາກາດດຽວນີ້ ແດດຫັ້ນເດ້. ແຕ່ຂ້າເກີດມາໃຫຍ່ມານີ້ກໍມີປີນີ້ແຫຼະ ຍາມນີ້ຮ້ອນ. ແຕ່ເກົ່າໃກ້ຊິປີໃໝ່ໜາວ ຊ່ວງໜຶ່ງນະໜາວແລ້ວ ຊ່ວງທິດຫຼັງນະ ຫິ້ວໆແລ້ວ ແລ້ວພັດກັບມາຮ້ອນອີກແລ້ວບາດນີ້. ຈັກມື້ໃດຊິກຶບໜາວເຂົ້າອີກ. ຕ້ອງຂໍອະໄພທາງອ້າຍສົມປະດິດຫຼາຍໆເດີ ທີ່ຍັງທຳພາລະກິດໃຫ້ບໍ່ສຳເລັດ. ແຕ່ວ່າເຮົາກໍບໍ່ໄດ້ລືມດອກ ເຮົາກໍຍັງຊິໄປຢູ່. ຂໍໂທດອ້າຍຫຼາຍໆ ຢ້ານອ້າຍຮ້າຍຢູ່. ຖ້າອ້າຍເຫັນຄລິບນີ້ກໍຂໍໃຫ້ອ້າຍເຂົ້າໃຈແດ່ເດີພີ່ນ້ອງ. ມັນຍັງຮ້ອນຢູ່ ກໍເລີຍບໍ່ພ້າວປານໃດອ້າຍເອີຍ. ໄປ ເວົ້າຫຼາຍຢາຍຫ່າງ ລົງໄປຫາຫຼວງພໍ່ສີທົນ. ບໍ່ບ່ອນຮ້ອນກໍເລີຍກິນສະປອນເຊີ. ລົດໄປກັນບາດນີ້. ໂອເຄພີ່ນ້ອງ ໄປຮອດວັດຫຼວງພໍ່ສີທົນ ຊິຖ່າຍໃຫ້ເບິ່ງເດີບາດນີ້. ໂດຍພີ່ນ້ອງ ມາຮອດວັດຮຽບຮ້ອຍບາດນະ. ແຕ່ວ່າມັນອັນນັ້ນ ມັນເຂົ້າວັດບໍ່ໄດ້ ຄາເພິ່ນຊິເຮັດປະຕູໂຂງອັນນີ້. ບໍ່ເປັນຫຍັງ ຍ່າງເຂົ້າໄປກໍໄດ້. ນີ້ແຫຼະພີ່ນ້ອງເອີຍ ວັດວາອາຮາມກໍໄດ້ ຝາກແຜ່ FC ແດ່ເດີພີ່ນ້ອງເນາະ. ຖ້າເກີດວ່າທ່ານໃດໄດ້ເບິ່ງເຫັນຄລິບນີ້ກໍໄດ້ ຢາກຊ່ອຍເຫຼືອສ້າງວັດວາອາຮາມ ຊ່ອຍຫຼວງພໍ່ສີທົນ ພໍໄດ້ມີຊື່ມີສຽງ. ຖ້າເກີດວ່າທ່ານໃດຊ່ອຍເຂົ້າມາກໍຊິຂຽນຊື່ໄວ້ນີ້ແຫຼະພີ່ນ້ອງເອີຍ. ເພາະວ່າກຳລັງສ້າງຂຶ້ນໄດ້ຊ່ຳນີ້ ເພິ່ນກຳລັງເລີ່ມເຮັດພີ່ນ້ອງ ຊ່ອຍໄມ້ຊ່ອຍຕອກໄປອີກແລ້ວ ແຕ່ວ່າຍັງໂຈະກ່ອນ ມັນບໍ່ມີທຶນພີ່ນ້ອງເອີຍ ຍັງທຶນບໍ່ຫຼາຍປານໃດເນາະ. ຫຼວງພໍ່ສີທົນກໍຈັກຢູ່ວັດຫຼືບໍ່ ເພາະວ່າຖາມຊ່າງປື້ແລ້ວ ເພາະວ່າເພິ່ນຢູ່ວັດ ເຂົ້າມາຫາເພິ່ນນີ້ແຫຼະພີ່ນ້ອງເອີຍ. ອໍ ແຕ່ບ່າວບອດກໍຂີ່ລົດມາຈອດຢູ່ນີ້ເລີຍມື້ນີ້ ເຂົ້າວັດບໍ່ໄດ້ ຄາຫຼັກຄ້ຳອັນນັ້ນນະ ກໍບໍ່ເປັນຫຍັງພີ່ນ້ອງເອີຍ ວ່າຊິເຂົ້າມາຈອດຢູ່ຮົ່ມນະ. ບໍ່ກ້າເອົາເຂົ້າມາ ຢ້ານມັນອັນນັ້ນ ຢ້ານຫູລົດອອກ ພີ່ນ້ອງເອີຍ. ໄປ ໄປເອີ້ນຫາຫຼວງພໍ່ສີທົນສາກ່ອນ ເພິ່ນຢູ່ຢູ່ບໍ່? ຂໍແຜ່ແດ່ເດີພີ່ນ້ອງ FC ໃຈບຸນທັງຫຼາຍ ຊ່ອຍຫຼວງພໍ່ສີທົນແດ່ເດີ. ຢູ່ວັດບ້ານໂພນສະຫວ່າງໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ທາງເລກ 10 ພີ່ນ້ອງເອີຍເນາະ. ຖ້າເກີດວ່າທ່ານໃດສົນໃຈ ຢາກມີຈິດໃຈສັດທາມາທຳບຸນນຳກັນ ກໍມາດ້ວຍຕົນເອງແຮ່ງດີ ພີ່ນ້ອງເອີຍ. ມາເບິ່ງນຳກັນ ແລ່ນມາທາງເລກ 10 ເມືອງອຸທຸມພອນ ແຂວງສະຫວັນນະເຂດ ບ້ານໂພນສະຫວ່າງໃຫຍ່ ພີ່ນ້ອງເອີຍ ບ້ານໃນພີ້ແຫຼະ. ເອົ້າ ເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍ ມາເລີຍ. ເຄື່ອງມຸງກະຊິກແພັກ ພີ່ນ້ອງເອີຍ ຊື້ຫາກະໄດ້ດ້ານໜຶ່ງ ເພິ່ນວ່າຍັງບໍ່ພຽງພໍດອກ ພີ່ນ້ອງເອີຍ. ຈັກແຜ່ນໜຶ່ງເທົ່າໃດ ຊິກແພັກອັນນີ້ກະໄດ້ເນາະ. ເອົ້າ ຫຼວງພໍ່ຢູ່ໃສ ຫຼວງພໍ່? ເອົ້າ ຢູ່ພຸ້ນບໍ່? ໂອ້ ເຫັນແຕ່ລົດໄຟຟ້າເພິ່ນ ພີ່ນ້ອງເອີຍ. ອໍ ໂຕ ອັນນີ້ຈອດຢູ່ນີ້ ຫຼວງພໍ່ວ່າ ເພິ່ນໄດ້ຍິນເພິ່ນເວົ້ານຳພໍ່ອອກຫຼາຍຄົນຢູ່ ເພິ່ນວ່າຢາກແຜ່ບ້ານ ຢາກໄດ້ລົດສາມລໍ້ ເພິ່ນວ່າແບບນ້ອງດາວນີ້ນະ ພີ່ນ້ອງ ລົດອີຕຸກໆນະ. ເພາະວ່າເພິ່ນໄປ ເວລາພໍ່ອອກແມ່ອອກມາແຜ່ບຸນແຜ່ນັ້ນ ເພິ່ນຊິໄປ ລະມີຈົວນ້ອຍ ລະກະມີພໍ່ອອກຫຼາຍທ່ານຢູ່ ແບບວ່າຜູ້ເຖົ້າຜູ້ແກ່ເພິ່ນຢາກໄປນຳກັນນະ ໄປບໍ່ໄດ້ລົດໄຟຟ້ານະ ເພິ່ນຢາກໄດ້ແບບລົດນ້ອງດາວນະ. ໃຜເຫັນລົດນ້ອງດາວທີ່ເຮືອນນ້ອງຈ້ອຍນະ ແບບນັ້ນລະພີ່ນ້ອງເອີຍ. ແຊມໂບ້ ລົດແຊມໂບ້ ເພິ່ນວ່າ ເພິ່ນຢາກໄດ້ແບບນັ້ນລະ ເພິ່ນຊິໄປງ່າຍ ເວລາໄປແລ້ວເພິ່ນໃສ່ບາດເຂົ້າຕົ້ມເຂົ້າໜົມ ເພິ່ນຊິໄດ້ໃສ່ລົດກັບມາລະມາແບ່ງຍາດຕິພີ່ນ້ອງສັງກະລີວັດວາອາຮາມກິນຢູ່ບ້ານນີ້ ເພິ່ນວ່າ ເພາະວ່າເພິ່ນຢູ່ບ້ານນີ້ເດ້ພີ່ນ້ອງ. ເອົາ ເວົ້າຫຼາຍຢາຍຫ່າງ ພີ່ນ້ອງ ຂຶ້ນໄປຫາຫຼວງພໍ່ສີທົນນຳກັນກ່ອນ. ເອົາ ພີ່ນ້ອງເອີຍ ໄປ ຂຶ້ນໄປຫາເພິ່ນ. ແຕ່ເພິ່ນຢູ່ກັບໃຜນໍ ມື້ນີ້ຄືງຽບແທ້ນີ້. ນະມັດສະການເດີຫຼວງພໍ່. ນະມັດສະການ ຢູ່ດີມີແຮງ. ໂດຍ ປາດໂທ້ ຢູ່ນີ້ແຫຼະ ຢູ່ຄົນດຽວແຫຼະ. ຢູ່ຜູ້ດຽວມື້ນີ້ ຢູ່ຜູ້ດຽວມື້ນີ້. ທ່ານໝໍບໍ່ໄດ້ມາຫຼິ້ນນຳບໍ່ມື້ນີ້? ບໍ່ໄດ້ມາ ເພິ່ນບໍ່ໄດ້ມາຫຼາຍມື້ແລ້ວໃດ໋. ໂອ້ ຄັນບົ່ງ 10 ປາຍວັນແລ້ວ ເພິ່ນບໍ່ໄດ້ມາ. ໂດຍ ເພິ່ນບໍ່ໄດ້ມາ ເພິ່ນໜາວເດ້ ຕາໝໍເພິ່ນໜາວ ເພິ່ນບໍ່ໄດ້ມາໃກ້ມາຫຍັງ. ນັ້ນເດ້ ຕົວນ້ອຍເດ້ ບໍ່ມີຈັກຄົນບໍ່? ບໍ່ມີ ຕົວນ້ອຍ ໃຜກໍບໍ່ຢາກມາຢູ່ນຳ ຢູ່ຜູ້ດຽວ. ຕົວນັ້ນສິກແລ້ວ ບວດໄດ້ 10 ມື້ ພໍດີສິກ ໝໍນັ້ນ ສິກແລ້ວຜູ້ໜຶ່ງ ສິກແລ້ວ ແລ້ວຢູ່ຄົນດຽວບາດນີ້ ຫຼວງພໍ່ຢູ່ຄົນດຽວເລີຍ. ບໍ່ມີໃຜ. ໂດຍ ເປັນໄດ໋ຊະ ເລື່ອງອັນປະຕູຄົງ ເລື່ອງປະຕູຄົງນີ້ ອັນຫາກະຜ່າໄມ້ມາ ຍາພໍ່ກໍຈັດການ ກະມື້ແລງເຂົາຊິແກ່ມາອີກ ແລະໄດ້ 70 ເຊັນ ແລະເຂົາຊິຍ້າຍເຂົ້າຍ້າຍຄືບາດນີ້ ດຳເນີນໄປ ດຳເນີນໄປເລີຍບາດນີ້ ໃຫ້ຮອດຫັ້ນ. ຂໍນຳນີ້ກ່ອນຍາຍວ່າ ເຂົາຍັງຜ່າໄມ້ຜ່າຕອກມາ ບາດນີ້ຊ່າງແກ້ວລາວກໍມື້ຮືລາວຊິເຂົ້າມາຊອກກົບ ລາວເວົ້ານັ້ນ. ລາວຍັງຍໍເຮືອນປ້າຂັນ ໂດຍ ທາງເຂົ້າມາທີ່ເຮືອນບັກປຶນະ ທີ່ເຮືອນຂອງປຶນີ້. ໂດຍ ລະອັນທຶນຮອນໄດ້ແບບວ່າ ບໍ່ມີທຶນຮອນ ກໍຈະວ່າຢາກແຜ່ນຳ ຢາກແຜ່ນຳ FC ນຳ FC ແຫຼະ ໃຫ້ຊ່ວຍ ຢູ່ໃນປະເທດ ຫຼືວ່ານອກປະເທດກໍໄດ້ເນາະ. ແມ່ນແຫຼະ ຖ້າເຫັນ ຖ້າຢາກຊ່ອຍ ຢາກມາເຮັດດ້ວຍຕົນເອງ ຢາກມາເບິ່ງແຮ່ງດີ ແຮ່ງດີ ຖ້າຢາກທຳບຸນວ່າເນາະ. ແມ່ນແຫຼະ ໂດຍ ເອົາ ຂະນ້ອຍຂໍຂຶ້ນນັ່ງນຳໄດ້ບໍ່? ຈັກເລັກຈັກໜ້ອຍ. ໄດ້ ເອົາ ໂດຍ ບໍ່ຖືປານໃດເນາະ. ບໍ່ ຂະນ້ອຍຊິຂໍມານັ່ງນຳຈັກເລັກຈັກໜ້ອຍ ເຂົ້າກ້ອງໄດ້ເນາະ. ສະບາຍດີພີ່ນ້ອງ FC ເດີ. ຂ້າພະເຈົ້າເອງກໍ ຖ້າເກີດວ່າ FC ຜູ້ເພິ່ນເຂົ້າມາໃໝ່ບໍ່ຮູ້ຈັກກໍ ບ່າວບອດ Channel ເນາະ. ແມ່ນແຫຼະ ໂດຍ ທີ່ມາຫາຫຼວງພໍ່ມື້ນີ້ກໍມີວຽກມີທຸລະກັບເພິ່ນ ລະມາເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ຊື່ວ່າແມ່ລິຊາ ຊື່ຂອງເພິ່ນນະ ເພິ່ນຊື່ແມ່ລິຊາ. ແມ່ລິຊາເນາະ ເພິ່ນຢາກມາທຳບຸນ. ຈັກປະເທດຫຍັງ ຂ້ອຍຂະນ້ອຍກໍລືມແລ້ວ ແຕ່ວ່າຊື່ຂອງເພິ່ນນະແມ່ລິຊາ ເພິ່ນເບິ່ງຄລິບເພິ່ນອາດຊິຮູ້ຈັກດອກ ເພາະວ່າຢູ່ລາວເຮົານະ ຖ້າ 6 ໂມງເຊົ້າເຮົາລະເປັນ 10 ໂມງເຊົ້າເພິ່ນ. ຈັກປະເທດຫຍັງເນາະ. ຈັກແຫຼະ ເທດອິນໂດອິນເດຍຫັ້ນແຫຼະ. ບໍ່ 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 ເທດຝຣັ່ງ ເຈົ້າກໍຮູ້ຈັກ ອັງກິດ ອັງກິດ ເທດອັງກິດບໍ່? ບໍ່ ບໍ່ ບໍ່ແມ່ນ ຢູ່ແຖວອັນ ບໍ່ຈັກ ລືມແລ້ວ ແຕ່ເກົ່າບໍ່ຈັກ ບໍ່ຮອດ ບໍ່ຮອດແຖວນັ້ນ. ກໍບໍ່ເປັນຫຍັງເນາະ ເພິ່ນເບິ່ງ ເພິ່ນອາດຊິຮູ້ຊື່ສຽງຂອງເພິ່ນເນາະ ແບບວ່າແມ່ລິຊາ ເພິ່ນວ່າຊິມາລາວຢູ່ ເພິ່ນວ່າໃຫ້ໄປໂມທະນານຳອັນຫຼວງພໍ່ສີທົນນະ 1 ລ້ານ ເທົ່າກັບ 50 ຫຼຽນເດ້. ເບິ່ງກ່ອນ ນີ້ ບໍ່ໄດ້ຕົກເຫຍເສຍຫາຍໄປໃສພີ່ນ້ອງເອີຍ. ບ່າວບອດກໍມາຮອດມືຫຼວງພໍ່ສີທົນ ຫຼວງພໍ່ສີທົນກໍສ້າງປະຕູໂຂງ ມີຫຍັງໃຊ້ຈ່າຍໃນນີ້ກໍເຮັດແລ້ວເນາະ. ເຮັດໃຫ້ມັນແລ້ວນະ ເບິ່ງເດີ ເຮັດມັນແລ້ວ ຂ້ານ້ອຍຊິຂໍນັບເບິ່ງກ່ອນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໃບນີ້ 1 ລ້ານໄດ໋ນີ້ເນາະ. 1 ລ້ານ ນີ້ເດ້ ແລ້ວຂ້ານ້ອຍຊິໄປຈົດໄວ້ໃຫ້ຢູ່ກະດານເດີ ຈົດຊື່ແມ່ລິຊາ ໄດ້ໂມທະນານຳແລ້ວ 1 ລ້ານກີບ. 1 ລ້ານກີບ. ໂດຍ ເອົາ ຮອດມືຫຼວງພໍ່ສີທົນແລ້ວເດີ. ແມ່ລິຊາເອີຍ ເອົາ ໃຫ້ຫຼວງພໍ່ໃຫ້ພອນເພິ່ນເລີຍ. ຮອດມືຍາພໍ່ສີທົນແລ້ວເດີ ບາດນີ້ ແມ່ອອກລົງຊ້າເນາະ. ຮັບພອນແລ້ວເດີ ບາດນີ້ ຍະຖາ ວາລິວະຫາ ປູຣາ ປະລິນຕຸ ຕິນັງ ເປຕານັງ ອຸປະກຳປະຕິ ນິຊິຕັງ ປັດທິຕັງ ຕຸມຫັງ ຂິບເມ ສັນໂຕ ນິ ປາຈັນໂຕ ປະລະໂສ ຍະຖາ ຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນາສັນຕຸ ມາເຕ ພະວັດຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ໃຫ້ບຸນຄ້ຳບຸນຍູ້ ບຸນຊູບຸນສົ່ງເດີ. ຮັບເອົາເດີແມ່ລິຊາເດີ ເດີ ມາສ້າງມາສາປະຕູໂຂງບ້ານໂພນສະຫວ່າງເນາະ ເມືອງພອນ ແຂວງສະຫວັນນະເຂດ ນຳແມ່ພໍ່ສີທົນ. ບາດນີ້ກໍຊິຢາຍຂ່າວຢາຍຄືແລ້ວບາດນີ້ ອັນບົ່ງ 10 ປາຍວັນນີ້ ຍັງຫຼາຍອັນຢູ່ ຍັງຫຼາຍອັນເນາະ. ບາດນີ້ຂະມຸກກໍຍັງບໍ່ພໍນີ້ ຫາກໍໄດ້ 247 ອັນເຄື່ອງມຸງນະບໍ? ເຄື່ອງມຸງນະ ສີ່ແທັກ. ບາດນີ້ໃຜມີຈິດໃຈສັດທາລະຝາກມານຳບ່າວອອດນີ້ເດີ. ໂດຍ ບ່າວບອດຍິນດີເປັນສະພານບຸນໃຫ້ເດີ ບ່າວບອດ ບໍ່ແມ່ນບ່າວອອດໃດ ບ່າວບອດ. ໂດຍ ແມ່ນແຫຼະ ບ່າວບອດນະບໍ່ໄດ້ຄິດຄ່ານ້ຳເມືອງນ້ຳມັນ ຖ້າເກີດວ່າທ່ານໃດຢູ່ໄທຢູ່ລາວ ໃຫ້ຝາກມາ 50 ພັນ ກໍໃຫ້ຮອດ 50 ພັນ 1000 ບາດກໍມາຮອດຫຼວງພໍ່ 1000 ບາດ ພີ່ນ້ອງເອີຍ ບໍ່ໄດ້ຕົກເຫຍເສຍຫາຍໄປໃສເດີເນາະ. ເສຍຫາຍກໍໄດ້ ຖ້າມາຮອດເຮົາແລ້ວນະ ເພາະວ່າເຮົາກໍຊິຖ່າຍຄລິບໃຫ້ເບິ່ງແບບນີ້ເນາະ. ກໍຖືວ່າໄດ້ບຸນນຳກັນ ພີ່ນ້ອງເອີຍ ຊື່ສຽງໄປກ້ອງທົ່ວໂລກເນາະ. ໂດຍ ອັນນີ້ ອັນຍາພໍ່ກໍຂໍຢາກໄດ້ລົດເນາະ ຢາກໄດ້ລົດອັນແຊມໂບ້ນະ ໃຜມີຈິດໃຈສັດທາກໍໂບ້ນຳຍາພໍ່ເດີ. ໂດຍ ຊື້ໃຫ້ຍາພໍ່ແດ່ ຍາພໍ່ສີທົນ ອັນຢາກໄດ້ອັນລົດ ຢາກໄດ້ລົດອັນແກ່ເຄື່ອງແກ່ຂອງ ແກ່ຂອງບອກຂອງບຸນ ແບບນ້ອງດາວແຫຼະ ນ້ອງດາວອັນທີ່ ແບບນ້ອງດາວແຫຼະ. ລົດອີຕຸກນະ ແຊມໂບ້ ໄປ ໝົດລາວຮູ້ຈັກດອກແຊມໂບ້ນະ. ໂດຍ ໂດຍ ຂໍເປັນສະພານບຸນແດ່ ຖ້າເກີດວ່າອັນຢາກຊ່ອຍຫຼວງພໍ່ສີທົນເນາະ. ຖ້າເກີດວ່າມາຊື້ໃຫ້ດ້ວຍຕົນເອງແບບທີ່ເພິ່ນຊື້ລົດໄຟຟ້າໃຫ້ນີ້ ແຮ່ງດີເນາະ ແຮ່ງດີ ສາທຸບຸນນຳ ສາທຸບຸນນຳ. ຄັນວ່ານັ້ນກໍບໍ່ມາ ກໍມັນຍາກວຽກຍາກການ ກໍຝາກມານຳວ່າໝົດກໍໄດ້. ໂດຍ ບໍ່ໄດ້ຕົກເຫຍເສຍຫາຍໄປໃສ ບໍ່ຕົກເຫຍເສຍຫາຍໄປດອກ ລາວລົງຊື້ໃຫ້ດອກ. ໂດຍ ຢາກຂໍນຳແຫຼະ ໂຜດທານຊ່ອຍເຫຼືອຍາພໍ່ສີທົນແດ່ ຢາກແກ່ສິ່ງແກ່ຂອງນະ ເວລາໄປບ້ານນັ້ນບ້ານນີ້ ເອົາຂອງຕົນໄປປະຕິບັດທຳບ້ານນັ້ນບ້ານນີ້. ອັນນີ້ລົດອັນນີ້ມັນກະຂີ່ບໍ່ໄດ້ ແບບວ່າ ໄດ້ແຕ່ຍາພໍ່ສີທົນຜູ້ດຽວ ແບບວ່າໄປສູດໄປຂຶ້ນກອງບຸນແລ້ວເອົາກອງບຸນມາເລີຍແບບນີ້ເນາະ. ແມ່ນແຫຼະ ໂອ້ ເອົາກອງບຸນມາເລີຍ ແກ່ໃສ່ລົດຕົວນັ້ນມາເລີຍ ມັນກະຊິ ເວົ້າງ່າຍໆເປັນລົດປະຈຳວັດເນາະ. ລົດປະຈຳວັດນະ. ອັນນີ້ຢູ່ວັດນີ້ບໍ່ໄດ້ມີລົດຫຍັງຕຽມແກ່ເນາະ ຢາກໄປໃສກໍຍາກ. ຄັນຊິເອົາພໍ່ອອກໄປນຳກໍບໍ່ໄດ້ນີ້ ໄປຜູ້ດຽວ. ໂດຍ ຂໍໃຜມີຈິດໃຈສັດທາ ມີໃຈບຸນໃຈກວ້າງ ຊ່ອຍເຫຼືອຍາພໍ່ແດ່ ໂຜດທານແດ່ ຍາພໍ່ຂໍອີ່ຫຼີໄດ໋ນີ້. ອັນນີ້ກໍບ່າວບອດຊິຂໍອະທິບາຍ FC ທຸກທ່ານແບບນີ້ເດີ ແບບວ່າ ອັນນີ້ກໍບໍ່ໄດ້ບີບບັງຄັບທ່ານໃດ ຂໍແຜ່ເມດຕາ ຂໍສ່ວນບຸນນະ ຖ້າເກີດວ່າເຕັມໃຈຊ່ອຍຈັ່ງຊ່ອຍ ບໍ່ແມ່ນວ່າເຮົາບັງຄັບໃຫ້ຜູ້ນັ້ນຜູ້ນີ້ຊ່ອຍເຮົາໄດ໋ເນາະ. ແມ່ນແຫຼະ ແບບວ່າເຮົາ ແລ້ວແຕ່ຈິດໃຈສາຍສັດທາຂອງໃຜຂອງລາວເນາະ. ແມ່ນ ໃຜຢາກຊ່ອຍກໍຊ່ອຍ ບໍ່ຢາກຊ່ອຍແລ້ວກໍບໍ່ເປັນຫຍັງ ບໍ່ເປັນຫຍັງນະ. ຖ້າຊ່ອຍກໍສາທຸບຸນນຳເນາະ ສາທຸບຸນນຳ. ໂດຍ ໂອເຄເດີຫຼວງພໍ່ ຊັ້ນນະ ຂ້ານ້ອຍກໍມີວຽກຫຼາຍທາງ ຂ້ານ້ອຍຊິໄປກ່ອນບັດນີ້ ມາ ມື້ນີ້ກະປະມານນີ້ລະ. ຮອດມືຫຼວງພໍ່ແລ້ວ ເງິນ 1 ລ້ານ. 1 ລ້ານ ຮອດເງິນແລ້ວເດີ ຮອດຫຼວງພໍ່ຈິທົນແລ້ວໃດ ຄືເວົ້າແລ້ວ ໂຜດທານໃຫ້ພໍ່ຈິທົນແດ່ ຄັນໃຜຢາກຊ່ອຍເຫຼືອກໍຢາກໄດ້ລົດ. ຫຼວງພໍ່ກໍເກັບໂຮມໄວ້ ໄວ້ອັນ ໄວ້ໃຫ້ຄ່າຊ່າງ ຫຼືວ່າຊື້ນ້ຳຊື້ໃນໃຫ້ຊ່າງຫັ້ນແຫຼະ. ຊື້ເຫຼັກຈະປອກເຫຼັກປູແຫຼະ ຄົບເບິດແຫຼະ ຫຼາຍອັນແລ້ວເນາະ ຫຼາຍອັນແລ້ວ ແນວສ້າງປະຕູໂຂງໃຫ້ໄດ້ບຸນນຳກັນ. ໂອ້ ງົບເຮັດປະຕູໂຂງດ້າມອັນແສນບາດນີ້ບໍ່ໄດ້ພໍໃດເນາະ ບໍ່ໄດ້ພໍແລ້ວ ກໍອາໄສບ້ານເມືອງແດ່ FC ທຸກທ່ານແດ່ເນາະ. ໂດຍ ແມ່ນແຫຼະ ຖ້າເກີດວ່າໃຜຢາກມີຊື່ມີສຽງອອກດັງກ້ອງອອກທົ່ວໂລກນີ້ ກໍມາສ້າງນຳກັນ ມາສ້າງນຳກັນ ເພາະວ່າຊື່ແມ່ລິຊານີ້ກໍອາດຊິດັງໄປທົ່ວໂລກແລ້ວ ໂອ້ ເດ້ນີ້ ອາດຊິດັງແລ້ວ ເພິ່ນສ້າງເພິ່ນສາ ເພິ່ນມີໃຈບຸນເດ້ ແຕ່ວ່າຂໍນຳໃຫ້ເພິ່ນຊື້ລົດໃຫ້ແດ່. ຕອນນັ້ນກໍຫຼາຍຄົນໄດ້ ຕອນນັ້ນກໍໄດ້ ທາງອັນໄທກໍເນາະ ປີກາຍນີ້ເນາະ ປີທີ່ແລ້ວກໍໄດ້ຂຶ້ນຫຼາຍເຕີບແລ້ວເດ້ ໄດ້ຂຶ້ນຫຼາຍເດ້ ໄດ້ຍ້ອນແຕ່ເພິ່ນນະ ອັນໄມ້ຕອກຄາກະເລາະນີ້ ຈັ່ງໄດ້ຍໍຊ່ຳນີ້. ໂດຍ ບາດນີ້ຊິຢາຍຂ່າວຢາຍຕົງຕາດມັນເອົາມາເດ້. ອັນນີ້ຊົນເຜົ່ານີ້ເຂົາບໍ່ຢາກມີ ຄືເບິ່ງນ້ຳກິນຍັງບໍ່ມີນະ ເຂົາຍັງບໍ່ເຄີຍລົງມາຖວາຍໃຫ້ຍາຄູອາຈານຈັກເທື່ອ ມີແຕ່ວ່າຊື້ກິນ ເຂົາກໍບໍ່ຈັກ ສຳລັບຊົນເຜົ່າ ເຂົານ້ອຍພັດທະນາ. ເອົາ ບໍ່ເວົ້າຫຼາຍ ຢ່າຫ້າງ ຫຼວງພໍ່ ຂ້ານ້ອຍຊິຂໍໂຕກ່ອນບາດນີ້. ໂດຍ ເອົາ ຢູ່ດີມີແຮງ ຢູ່ດີມີແຮງ ໂຊກໝານ ລ່ຳລວຍ ໂດຍ ໄປສະດວກ ມາສະດວກ. ໂດຍ ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງ ຈັ່ງໃດກໍສາທຸບຸນນຳທາງແມ່ລິຊາຫຼາຍໆເດີພີ່ນ້ອງ ແລ້ວກໍເພິ່ນກໍບໍ່ໄດ້ຊ່ຳນີ້ໄດ໋ ເພິ່ນໃຫ້ຊື້ເຂົ້າໃຫ້ພື້ສອງຊອບ ແລ້ວກໍແນວຢູ່ແນວກິນພ້ອມໄດ໋ມື້ນີ້ນະ. ໂອ້ ແມ່ລິຊານະ. ໂອ້ ເພິ່ນໄດ້ບຸນຫຼາຍແລ້ວຊັ້ນນະ. ໂດຍ ບຸນຄ້ຳບຸນລູກບຸນຊົງບຸນຊົງແລ້ວ. ໂດຍ ແລ້ວກໍຂ້ານ້ອຍຊື້ໄຂ່ ແລ້ວກໍເຄື່ອງຄົວ ເປັນເກືອ ແປ້ງນົວ ໝາກເຜັດ ແລ້ວກໍປາກະປ໋ອງ ເຂົ້າສອງຊອບ ໄປໃຫ້ເພິ່ນ. ເພິ່ນມັກກິນມັກທານນີ້ ເພິ່ນ ໂດຍ ຊື້ລົດໃຫ້ໃຜແດ່ ໂອ້ຍ ດີແລ້ວ. ໂດຍ ໂດຍ ແຊມ ໂບ້ ໂດຍ ຢາກໄດ້ແຊມໂບ້ນີ້ ລົດ ເອົ້າ ສາມພິງ. ພີ່ນ້ອງເອີຍ ໂອເຄ ບາດນີ້ຄລິບນີ້ກໍໄດ້ ຢູ່ດີມີແຮງເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດ Channel ເນາະ. ຝາກ FC ທຸກທ່ານ ກົດໄລ້ກົດແຊ ແລະກະເບິ່ງຄລິບເບິ່ງໂຄສະນາໃຫ້ທາງບ່າວບອດແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວບອດມີກຳລັງໃຈເຮັດຄລິບຕໍ່ໄປອີກເນາະ. ບ່າວບອດຊິມາຈົດຊື່ເພິ່ນກ່ອນ ແມ່ລິຊາໄດ້ໂມມານຳ ສ້າງປະຕູໂຂງນຳ 1 ລ້ານກີບ ເປັນຜູ້ແລກເລີຍປີນີ້ເນາະ. ເປັນຜູ້ແລກເລີຍ ເພິ່ນຊື້ລົດເນຍພໍແຮງ ເປັນຜູ້ແລກເລີຍ. ຂ້ານ້ອຍຊິຈົດເດີ ອອສເຕຣເລຍບໍ່ ປະເທດເພິ່ນ ແມ່ລິຊານີ້ເນາະ. ແມ່ນແລ້ວ. ແມ່ລິຊາຈາກຕ່າງປະເທດ ຊິຂຽນແບບນີ້ແຫຼະເນາະ ໜຶ່ງ ສົມມຸດຊິຂຽນໜຶ່ງ ແຖວທີໜຶ່ງເລີຍເນາະ. ນີ້ ໜຶ່ງ ສອງ ສາມ ສີ່ ສົມມຸດມີລາຍຊື່ລະຂຽນແບບນີ້ນະ ໃຜໂມມາລະແມ່ນຂຽນຕາມຕົວເລກນີ້ເນາະ. ແມ່ນແຫຼະ. ເຈັດ ແປດ ເກົ້າ ຊິພໍສ່ຳນີ້ ບັດຄົນອັນນັ້ນຫຼາຍໆ ຈັ່ງອັນຂຽນຕໍ່ເນາະ. ຜູ້ທີໜຶ່ງລະ ຜູ້ທີໜຶ່ງຂອງປີນີ້ລະແມ່ນແມ່ລິຊາເນາະ. ແມ່ນແຫຼະ ເດືອນ 2 ແມ່ລິ ຂຽນຕົວລາວເດີເນາະ. ແມ່ນແຫຼະ. ລາວເປັນຄົນລາວ ລາວເປັນຄົນລາວເດ້ ຈາກຕ່າງປະເທດ. ໂອເຄເນາະ. ເອົາ ຂຽນຊື່ຂຽນອັນນີ້ໄວ້ແລ້ວເດີພີ່ນ້ອງ ນີ້ເດ້ ຈາກຕ່າງປະເທດ 1 ລ້ານກີບເນາະ. ມັນຂຽນບໍ່ສຸດ ເອົາ ຂຽນນ້ອຍໆຢູ່ນີ້ແຫຼະ. ໂອ້ຍ ໂອ້ຍ ໄດ້ລະ ລ້ານກີບນີ້ ຍັງອີກຕົວໜຶ່ງເດ້ ເອົາໄປພາກນັ້ນ ໄດ້ແລ້ວນີ້ເນາະ. ໄດ້ແລ້ວ 1 ລ້ານກີບ. 1 ລ້ານກີບ. ເອົາ ແມ່ລິຊາ 1 ລ້ານກີບ. ຂຽນໄວ້ແລ້ວ. ໂອ້ຍ ຂຽນໜ້ອຍໂພດເນາະ ຢ່ານ ໄດ້ຢູ່ດອກເນາະ. ໄດ້ດອກ ເພິ່ນອ່ານ ໄດ້ ໄດ້ ອ່ານອອກຢູ່ດອກ. ອ່ະ ອັດໄວ້ບາດນີ້ ມື້ໜ້າຂ້ອຍຊິຂຽນຈົບເຈືອກວ່ານີ້ ອັນນີ້ລະ ແຕ່ວ່າກໍໄດ້ຢູ່ເນາະ. ໄດ້ຢູ່ ມື້ໜ້າຊິຂຽນບໍ່ໃຫ້ມັນມະຫຍ້ຳມະຫຍີ້ແບບນີ້. ເອົາ ໂອເຄ ບາດນີ້ວ່າຊິຈົບຄລິບລະ ແຮງຍືດຍາວ ພີ່ນ້ອງເອີຍ ເລີຍຂຽນຊື່ເພິ່ນໄວ້ຊະກ່ອນ ຜູ້ແລກແຫ່ງປີ ໂມມາ. ແຕ່ວ່າຊາວບ້ານ ບ້ານອັນໂພນສະຫວ່າງນີ້ເພິ່ນກະຕໍ່ຍອດຫຼາຍຄົນຢູ່ພີ່ນ້ອງເອີຍ ແຕ່ວ່າເພິ່ນຂຽນໄວ້ຢູ່ປຶ້ມພຸ້ນນີ້ ກະດານນີ້ໄວ້ແບບວ່າຄົນໄກນະ ຄົນນອກ ແບບຄົນມາແຕ່ແຂວງອື່ນແບບນີ້ ແລ້ວເພິ່ນມາຂຽນໄວ້ຢູ່ນີ້ພີ່ນ້ອງເອີຍ ຫຼືວ່າມາແຕ່ຕ່າງປະເທດແບບນີ້ແຫຼ້ວເນາະ. ອ້າວ ໂອເຄ ບາດນີ້ເວົ້າຫຼາຍຢາຍຫ່າງຍືດຍາວ FC ຊິເບິ່ງມາບໍ່ຮອດ.